ເປີດຄລິບເປີດພາບມາອີກ ວັນນີ້ກໍພີ່ນ້ອງເອີຍ ມາງານແຕ່ງເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີເນາະ ປ້າລຸງເບິດຄູ່ທຸກຄົນ. ໂອ້ຍ ສະບາຍດີ ມາງານແຕ່ງພີ່ນ້ອງເອີຍ. ໄປ ແນວໃດ ບໍ່ຮູ້ເລື່ອງ. ພໍ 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 ອຸ່ນເຄື່ອງຄາວນີ້ ພໍ ອຸ່ນເຄື່ອງຄາວນີ້ ລອງເຄື່ອງກ່ອນ ສ່ຳນີ້ພໍແຫຼະເນາະ. ນັ່ງໃສເຮີ້ຍ ນັ່ງໃນພຸ້ນບໍ່ເຮີ້ຍ. ງານຫຼູຫຼາອະລັງການພີ່ນ້ອງເອີຍ. ຄົນກໍມາຫຼາຍ ມາເຕັມຢູ່. ໄປ ໄປ ໄປນຳກັນເດີ. ອີຫຍັງອັນນີ້ ຮະ? ໄປ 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 ນັ່ງ ນັ່ງ. ໄປ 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 ໃສເຮີ້ຍ. ໂອ້ ໃສ ນັ່ງໂຕະໃດ? ໄປ ນັ່ງໃສ? ເອົາເນາະ ຕານ ມັນບໍ່ແມ່ນ ຢ່າລົ້ມເດ້ເຖົ້າ ເນາະ ຄືບໍ່ເອົາໂຕະ ຍ່ຽງຫັ້ນຕິ ຍ່ຽງນະເຮີ້ຍ. ດູລາໄດ້ບໍ່? ແມ່ນ ທຸລາຍກະບິດແຫຼະ ອັນນີ້ແຫຼະ. ເອົາ ເພິ່ນກໍບອກວ່າ ມາຕາມເວລາເດ້ນີ້ນະ ມາ 11 ໂມງໄຫວ ມາຕາມເວລາເວາະ ຄົນຕົງເວລາ ຕົງເວລາ. ລະວັງຊິຫງາຍຫຼັງເດີເຕີຍ. ທີ່ມານຳກັນໄປນັ່ງແຍກໂຕະບໍ່? ເຕັມຫັ້ນນະ. ຫຶ? ຄືບໍ່ມານັ່ງພີ້? ອີ່ມແຫ້ວ. ດຽວລາວກໍມາ ລາວ ແຂ້ວມີຢູ່ບໍ່? ຈັ່ງຈິ້ມແຂ້ວນະ. ໂອ້ຍ ແຂ້ວມີ ຈິ້ມແຂ້ວພຸ້ນນະ. ໃນງານກະພີ່ນ້ອງເອີຍ ຈະມີວ່າ ມີຄົບໝົດທຸກຢ່າງເນາະ. ອະໄລລູກ? ຖ້າມາກະແມ່ມກ່ອນເລີຍນີ້ບໍ່ລູກ? ຮະ ມາກະແມ່ມກ່ອນເລີຍໂຕນີ້. ກິນໂຕໃດເຮີ້ຍ? ກິນໂຕໃດ? ເອົາໂຕດຳ ເອົາ ເອົາຊາ ກິນນ້ຳຊາ ກິນນ້ຳຊາ. ເຮີ້ຍ ຄືບໍ່ໄປນຳກັນໂລດຊະເຮີ້ຍ? ໄປພຸ້ນເນາະ ເຮົາເດ້ຊະ ໄດ້ຕັກເດີ ຄືບໍ່ໄປພຸ້ນເດ້ຊະ ເຮົາກະຊິຢູ່ສອງຄົນນີ້ເນາະ. ໄປລະ ໄປ ໄປນັ່ງເນາະ. ຫຼາຍຄົນບໍ່ລະ? ສອງເດ້ ຍັງບໍ່ ອາຍນັ່ງເດ້ບໍ່ຢູ່ ວ່າຊິຍ້າຍໂຕະໄດ້ນີ້ ມານັ່ງຊະ. ກັນຊິຍ້າຍມາ ແລ້ວກໍແບບກໍມີສອງຄົນຊິຍ້າຍພຸ້ນເດ້ວະ. ນັ່ງເດ້ ນັ່ງ. ກຳລັງມາໄດ້ເຮີ້ຍ. ລະວັງຫງາຍຫຼັງເດີ. ວ່າຢູ່ ຊຸດມາອີກບໍ່ເຈົ້າເອີຍ? ຂ້ອຍກໍຢ້ານມັນຂ້ອຍ ຂ້ອຍລະຢ້ານຫງາຍຫຼັງ ຢູ່ຕິຍາມທີ່ເດັກລະ. ເອົາດູກ່ອນເບິ່ງ ຕົວນີ້ມັນກໍຫຸ້ມ. ຢ່າໄປເອົາ ມັນກຳລັງເລີ່ມຫຼັ່ງມາ ຕາມເວລາ ຕາມເວລາ. ໂດຍ ທານອາຫານໄປກ່ອນ. ສາວເພິ່ນກຳລັງສົມມາ ສົມມາຢູ່ເນາະ ແຕ່ວ່າເຈົ້າສາວງາມຢູ່ເລີຍ. ບໍ່ແມ່ນເອົາມາຄ້າມາຂາຍເດີ ບອກທັງພີ່ທັງນ້ອງ ທັງປູ່ທັງຍ່າ ເຈົ້າບໍ່ແມ່ນມາຄ້າມາຂາຍ. ໄປນຳຍ່າພຸ້ນລູກ ໄປທາງຍ່າພຸ້ນເວີຍ. ລູກເຕົ້ານີ້ມາ ເປັນເຂີຍບ້ານອື່ນພີ່ນ້ອງເອີຍ ສົມມາຢູ່ພີ້ເລີຍ ເຈົ້າສາວບໍ່ໄດ້ເມືອສົມມາຢູ່ເຮືອນເນາະພີ່ນ້ອງເນາະ. ມາຂັງເນາະ 9 ກີບ 10 ກີບ ພໍຄືເປັນການ ສອງສາມສີ່ ໄດ້ນະ ຖ້າໃຜບໍ່ມີນີ້ກໍຢ່ານະ. ເນາະ ເພິ່ນສົມມາກັບບໍ່ ບັກອະລາຍ. ແຕ່ພໍ່ຊິມາເວົ້າໃຫ້ ເທື່ອຍາມໄດ້ຊິໄປ ເອົາ ເຮັດນັ້ນແຫຼະ ເດີລູກຫຼານ ແມ່ບອກຕາຢືມພໍ່ຢູ່ເນາະ ເອົາແລ້ວ ຢູ່ນີ້ກໍນັ່ງຢູ່ນີ້ແລ້ວ ຢູ່ນີ້ນັ່ງນະ ຢູ່ນີ້ຜູ້ອ່ານຕ່າງຫາກ ອີບຸນເພັງບຸນນາວ່າພີ່ ໃຫ້ມັນແຈ້ງ ອ່ານແລ້ວ ໃຫ້ບຸນເພັງມາຊະ ໄດ້ ກູຈະໄປກິນເຫຼົ້າກິນເບຍພຸ້ນ ບໍ່ແມ່ນກູຈະມາ ພາກັນມອບກັນໂລດແຫຼະ ແມ່ນນະ ແກະມາເບິ່ງຫາ ເອົາ ອ່ານ ໃຊ່ຈະຜູ້ເພິ່ນອ່ານ ເປັນເສື້ອເປັນຫຍັງ ເປັນຫຍັງ ໃຫ້ເປັນໝອນເປັນຫຍັງ ນີ້ດອກ ເປັນສິ້ນໃໝ່ຢູ່ເນາະ ເຕັມຢູ່ ເສື້ອກໍຫ້າຫົກເຄືອພຸ້ນຈ້ະ ເກົ້າເຄືອ ເສື້ອກໍເກົ້າເຄືອພີ່ນ້ອງເອີຍ. ເອົາສົ່ງມາໃຫ້ເດີ ເອົາເມືອໂລດ ໄປສົ່ງຢູ່ລົດ ເອົາຂຶ້ນລົດເລີຍບໍ່? ຮ້ອນກໍຮ້ອນເນາະ ທັງຮ້ອນທັງຫຍັງ ປ້າ ພີ່ນ້ອງເອີຍ. ເຄື່ອງສົມມາກໍຫຼາຍເນາະພີ່ນ້ອງ ປ້າ ເຫັນວ່າເງິນເຂົາດອງແພງ ກໍເຄື່ອງສົມມາກໍຫຼາຍພີ່ນ້ອງເອີຍ ຈັກໝອນ ຈັກສິ້ນໄໝ ຈັກຜ້າແພເນາະພີ່ນ້ອງເນາະ ຈັກເສື້ອ ຄ່າດອງ 20-30 ລ້ານກະແທບບໍ່ເຫຼືອພຸ້ນແຫຼະພີ່ນ້ອງເອີຍ. ຖ້າເປັນຄົນໃນບ້ານດຽວກັນກໍຈະໄດ້ໄປສົມມາ ຈະເອົາໄພ້ມາຢຽບເຮືອນເນາະພີ່ນ້ອງເນາະ ແຕ່ນີ້ ເປັນເຂີຍບ້ານອື່ນເລີຍ ຈັດທີດຽວເລີຍ ມາສົມມາຢູ່ບ່ອນດຽວເລີຍ. ເອົາໂຈນ ບໍ່ມັກເອົາໂຈນ ເອົາບຸນມາ ບໍ່ເອົາແລ້ວ. ຄຳໃສ ຢາເຂົາຢູ່ ເຂົາໃຫ້ເຮົາ ອັນເອີ້ນອັນຍາຄຳໃສມາເລີຍ ຍາຄຳໃສຢູ່ໂຕະປູພຸ້ນ ຍາຄຳໃສ ເຂົາມາແລ້ວ ເຂົາອອກເງິນມາ ເຮືອນເຂົາ ເຮືອນເຂົານະ ເຮືອນເຂົາຈະອອກເງິນມາ ໄປແລ້ວ ເຮົາບໍ່ໄດ້ເອົາໄປນຳດອກ ໄປແຂ່ງກັນ ໄປເອົາໄປນຳດອກ. ຢູ່ກັບຫຼານ ນີ້ ນີ້ ເອົາເຂົ້ານີ້ ເປັນຫວານ ນີ້ເຮົາເຮັດເອງ. ນີ້ອາເດີ ມາ ມາໜ້ອຍມາ ໜ້ອຍມາ ມາໜ້ອຍ. ຍາຄຳໃສ ເຮັດຢູ່ມັນຫວານເນາະ ເຮັດຢູ່ມັນຫວານ. ການສົມມັດສົມມາເນາະ ພີ່ນ້ອງເນາະ ວ້າ ປູຍ່າກໍຫຼາຍດີເນາະ ອັນນີ້ ປູ ຮ້ອນ ພີ່ນ້ອງ ດຽວເຮົາຊິອອກໄປຂ້າງນອກກ່ອນເນາະ ພີ່ນ້ອງເນາະ ບັດເນາະ. ບັນຍາກາດຂ້າງນອກ ໃຄເຢັນ ຢູ່ທາງໃນກໍດີ ຮ້ອນຊ້ຳ. ອ້າວ ເຄີຍນີ້ນະ ເຄີຍນະ ມາເສີບນ້ຳກ້ອນໃຫ້ປ້າເຈົ້າແດ່. ມານັ່ງເຈົ້ານະແມ່ນ້ອງວິ. ໂອ້ໂຫເນາະ ຂ້ອຍເຂົ້າໄປເບິ່ງເພິ່ນສົມມາມື້ກີ້ນີ້ ເຄື່ອງນະ ປ້າດ ເຄື່ອກະ ເສື້ອກະ ແປດເກົ້າເຄືອ ສິ້ນໄໝອີກ ຊື້ໄອ້ໝອນອີກ ແມ່ນງ່າຍເລີຍ ເສື້ອແປດເກົ້າເຄືອ ແລ້ວກະສິ້ນໄໝ ມີຫຍັງອີກ ບໍ່ຈັກ. ມີລູກສາວກະພິລຶກໂດຍ ເນາະ ບໍ່ຄຸ້ມໄດ້ເງິນເຂົ້າລອງ ອັນວ່າ ສອງສາວເຊັດດອກກັນ ສາມຊາຍ ໂຕຕ້ອງເຮັດກັ້ນຫ້ອງ ເກັບເສື້ອໄວ້ໂລດ. ຂອບໃຈ ຂອບໃຈ ເນາະ ເພິ່ນຈະມາຫຼາຍເດີ. ນ້ຳຂຽວ ນ້ຳຂຽວ ອ້າວ ຂຶ້ນລົດ ມາ ມານັ່ງພີ້ ນັ່ງພີ້ໄດ໋. ເປີດນະເຮີ້ຍ ມາກິນອັນຊາພີ້ນະ. ຊິນັ່ງຫຍັງຜູ້ດຽວ ໂອ້ຍ. ເພິ່ນກຳລັງເລີ່ມຫຼັ່ງມາ ຫຼັ່ງມາໜ້ອຍເນາະ ບັດເນາະ. ຮະ ໃຜນະ? ຮູ້ຈັກບໍ່? ອ້າວ ຮູ້ນອດລາວມາສົ່ງນ້ຳແຂງບໍ່? ອໍ ເອົາແລ້ວ ບໍ່ຮູ້ແລ້ວນະ. ຊ່ອງຜົມກໍຫຼໍ່ຕະຫຼອດ. ສີນີ້ຕະຫຼອດບໍ່? ບໍ່ໄດ້ຕົກຈັກເທື່ອ. ແມ່ນຢູ່ເຮີ້ຍ. ເວລາປ່ຽນບໍ່ໄດ້. ແມ່ນຢູ່. ນີ້ໄດ້ຈ້າເຮົາ. ເຮັດໄດ້ບັດຂາຍເບຍບໍ່ໄດ້ ບໍ່ໄດ້ກິນແລ້ວບັດນີ້. ນີ້ນະເຮີ້ຍ ເຮີ້ຍ ສົນນີ້ເຮີ້ຍ. ອ່ະ ບໍ່ໄດ້ກິນນີ້ຍ່າງເມືອ ເນາະ ບໍ່ໄດ້ກິນຍ່າງເມືອຊື່ແລ້ວ ຂາຍເບຍບໍ່ໄດ້. ເອີ ບັດຊິໄດ້ອາໄສເຈົ້າເດ້. ເຮີ້ຍ ບັດຊິໄດ້ອາໄສເພິ່ນນີ້ ບັດຊິໄດ້ອາໄສເພິ່ນ ເພິ່ນນະມີຜູ້ຊາຍຜູ້ດຽວ ພໍໄດ້ມານັ່ງນຳເພິ່ນຕິ. ໃສ່ແຂ້ວໄດ້ຢູ່. ບໍ່ໄດ້ ບໍ່ໃສ່ບໍ່ໄດ້ ແຂ້ວນີ້ຫັກເບິດອະ. ເຈົ້າບ່າວເຈົ້າສາວມາຟ້ອນລຳວົງໄດ້ເຮີ້ຍ ມາເປີດງານ. ເຈົ້າບ່າວເນາະ ປະສົບປະເລີດໃຫ້ທັງເຈົ້າສາວ. ແຕ່ວີກໍຈະນັ່ງໄກໆແດ່ພີ່ນ້ອງເອີຍ. ອັນແຕ່ວ່າທັງເຈົ້າບ່າວເຈົ້າສາວນີ້ກະ ເຈົ້າສາວກະງາມ ງາມເນາະພີ່ນ້ອງເນາະ ທຸກຄົນ. ເອີ ບັດນີ້ຊິໃຫ້ທັງເຈົ້າບ່າວນີ້ຫອມເຈົ້າສາວໃຫ້ພີ່ນ້ອງເບິ່ງ. ເອີ ບໍ່ເປັນຫຍັງພີ່ນ້ອງເນາະ ສະແດງຄວາມຮັກຄວາມແພງຊື່ໆ ພີ່ນ້ອງ. ນັບໄດ້ແຕ່ສອງເຈົ້າບ່າວຈາກຫອມ ບັດຖືວ່າເຈົ້າບ່າວນີ້ຮັກເຈົ້າສາວແຮງກວ່າເດີພີ່ນ້ອງເດີ. ເອົາເບິ່ງ ເບິ່ງຊະກ່ອນ ເບິ່ງທາງເຈົ້າສາວມັນຊິຮັກເຈົ້າບ່າວແຮງສ່ຳໃດບາດນີ້. ສາມ ສອງ ໜຶ່ງ ວ່າຊັ້ນ. ຂໍສຽງຕົບມືກັນໃຫ້ເດີພີ່ນ້ອງເດີ. ເອີ ທັງຜູ້ຮັກຜູ້ແພງເນາະພີ່ນ້ອງເນາະ ມື້ນີ້ກະຖືວ່າຂໍສະແດງຄວາມເຄົາລົບເນາະພີ່ນ້ອງເນາະ ທັງເຈົ້າພໍ່ຕຸກຕາທັງສອງກັບສອງຝ່າຍ ເພື່ອບໍ່ເປັນການຮັກສາເສຍເວລາ ກະຊິໄດ້ເຂົ້າສູ່ລຳວົງສາມັກຄີ ລຳປະຖົມມະເລີດໃຫ້ທັງເຈົ້າສາວເຈົ້າບ່າວເດີພີ່ນ້ອງເດີ ບາດນີ້ເນາະ. ສະນັ້ນແລ້ວກະຂໍເຊີນເປັນກຽດ ຖ່າຍຮູບຊະກ່ອນ ເກັບພາບໄວ້ເປັນທີ່ລະລຶກເນາະພີ່ນ້ອງເນາະ. ຢູ່ໄກໆກໍຊິມືດໆແດ່ເນາະພີ່ນ້ອງ. ຮອບເຈົ້າບ່າວເຈົ້າສາວເອີຍ. ເຈົ້າສາວເຈົ້າບ່າວ. ລະຄອນສອງຄົນເນາະ. ເຈົ້າສາວກໍງາມ ເຈົ້າບ່າວກໍຫຼໍ່ ພີ່ນ້ອງເນາະ ຖືວ່າຄົນນີ້ເໝາະສົມກັນດີເດີພີ່ນ້ອງເດີ. ບັດໃຫ້ກຽດຢູ່ນຳກັນຕະຫຼອດຊີວິດຕະຫຼອດໄປກໍແລ້ວກັນ. ເປັນທີ່ຮຽບຮ້ອຍແລ້ວເນາະ ງານເປີດໂຕເຈົ້າບ່າວເຈົ້າສາວ ງານກິນດອງເນາະພີ່ນ້ອງ ງານສ້າງຄອບຄົວໃໝ່ພີ່ນ້ອງເອີຍ. ມື້ນີ້ທາງຄອບຄົວແມ່ນ້ອງວີກໍໄດ້ມາຍິນດີກັບນ້ອງເພິ່ນເນາະພີ່ນ້ອງເນາະ ນ້ອງຕ້າພີ່ນ້ອງເອີຍ ເປັນລູກພີ່ລູກນ້ອງທາງບ່າວວຽງໄຊເນາະພີ່ນ້ອງເນາະ. ອ່ະ ພີ່ນ້ອງເອີຍ ຄລິບນີ້ກໍຈະປະມານສ່ຳນີ້ເດີເນາະພີ່ນ້ອງເນາະ ແມ່ນ້ອງວີກໍຈະໄດ້ຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ດຽວພົບພໍ້ກັນໃນຄລິບຕໍ່ໄປ. ເອົາ ບັດນີ້ຕໍ່ໄປວ່າຊັ້ນກັບພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີ ເພື່ອບໍ່ເປັນການເສຍເວລາ ພີ່ນ້ອງເນາະ ຄົນກໍກຳລັງຫຼັ່ງມາຫຼາຍໆ ພີ່ນ້ອງ. ເວລາກັບພີ່ນ້ອງເນາະ ເວລາກໍເລີ່ມຄຶ້ມໆ ແລ້ວ ຢ້ານຝົນຕົກແດ່ປານນັ້ນ. ໄປໄດ້ຄັນວ່າໄປກໍຫ້ອຍ ບ້ານເຮົານີ້ຄັນວ່າຄ່ຳນີ້ກໍຄືວ່າມືດ.